ມື້ນີ້ຈອຍກະຊິມາຣີວິວພານ້ອງຊາຍ ແລ້ວກະພີ່ອ້າຍກົກໄປຫາຂຸດຂີງຢູ່ໃນສວນຢາງພາລາຂອງຈອຍເດີທຸກຄົນ. ກໍຄືເປັນຄັ້ງແລກຂອງຈອຍທີ່ແບບມາຣີວິວຂຸດຂີງໃຫ້ເບິ່ງ ເພາະວ່າປົກກະຕິແລ້ວ ຕັ້ງແຕ່ປີທີ່ແລ້ວທີ່ຈອຍເລີ່ມຖ່າຍຄລິບ ຈະບໍ່ເຄີຍເຮັດຄລິບໄປຫາຂຸດຂີງໃຫ້ເບິ່ງ. ມື້ນີ້ກໍຄືຈະໄປຫາຂຸດຂີງໃຫ້ເບິ່ງເດີທຸກຄົນ. ຂີງນີ້ກໍຄືເຮົາປູກໄວ້ປີກາຍ ຕອນນີ້ກໍໃກ້ຊິຄົບ 2 ປີແລ້ວເດີ. ມາປີນີ້ກໍຄືຈະພາກັນມາເລາະຫາຂຸດຢູ່ໃນສວນຢາງພາລາ ຂີງທີ່ເຮົາປູກແບບວ່າກິນເອງແບບນີ້ນະ. ທຸກຢ່າງຢູ່ບ້ານເຮົາຢາກກິນກໍຄືຕ້ອງປູກເອົາ. ແລ້ວເປັນຈັ່ງໃດ ຜູ້ໃດຢາກຮູ້ວ່າເຮົາຂຸດແນວໃດ ໄປເອົາແນວໃດ ກໍໄປເບິ່ງຄລິບເຕັມກັນເລີຍເດີ. ວ່າແລ້ວກໍໄປເບິ່ງກັນເລີຍ. ສະບາຍດີທຸກຄົນ, ມື້ນີ້ເຮົາກໍຢູ່ຖຽງນາຄືເກົ່າເດີ. ຕື່ນເຊົ້າມາເຮັດແນວກິນນູ້ນນີ້ນັ້ນ ກິນເຂົ້າແລ້ວ ຈອຍກໍຊິພານ້ອງ ແລ້ວກໍອ້າຍໄປຫາຂຸດຂີງຢູ່ໃນສວນຢາງພາລາເດີ. ຄືຂີງເຮົາປູກໄວ້ຕັ້ງແຕ່ປີກາຍ ແລ້ວປີນີ້ກໍໃກ້ຊິຄົບ 2 ປີແລ້ວ ມັນກໍຮອດລະດູນີ້ ເປັນລະດູທີ່ຂີງມັນຍຸບອີກວ່າຢ່າງໜຶ່ງ. ຂີງຄັນເຮົາປູກໄດ້ 2 ປີຂຶ້ນໄປແລ້ວ ຂີງມັນຈະເນົ່າ. ເພາະສະນັ້ນກໍຄືຈະຕ້ອງພາກັນໄປຂຸດ ກ່ອນມັນຊິເນົ່າກໍຕ້ອງໄປຂຸດມາໄວ້ກິນເດີ. ມື້ນີ້ນະກໍຄືມາມື້ນີ້ກໍໂຊກດີ ຄືມີອ້າຍແດ່ ແລ້ວກໍມີນ້ອງແດ່ຊິໄປຂຸດຊ່ອຍ ເພາະວ່າປົກກະຕິແລ້ວຈອຍຈະຢູ່ນາຄົນດຽວ ເຮັດແນວກິນ ຫາຢູ່ຫາກິນຄົນດຽວ. ແຕ່ວ່າອັນນີ້ແມ່ນນ້ອງກັບອ້າຍຂອງຈອຍກໍຄືກັບມາຈາກໃນເມືອງ ມາຢາມບ້ານ ກໍເລີຍຖືໂອກາດທີ່ຫຼາຍຄົນໃຫ້ເຂົາເຈົ້າໄປຂຸດນ້ຳ ໄປຂຸດຊ່ອຍ ກໍຄືຂຶ້ນຈາກສວນຢາງພາລາອີກບ່ອນໜຶ່ງຂຶ້ນມາທຸກຄົນ ສຸດພູກໍຕ້ອງລົງພູ ລົງພູໄປທາງນີ້ກໍແມ່ນສວນຢາງຂອງຈອຍເອງເດີ ຫາກະປູກ. ແລ້ວກໍຊິແມ່ນບັນຍາກາດຕອນເຊົ້າທຸກຄົນ 10 ໂມງເຊົ້າຍັງມີນ້ຳໝອກໂຄດຫຼາຍ ຂະໜາດວ່າແມ່ນ 10 ໂມງເຊົ້າເດ້ ຢູ່ບ້ານເຮົາຊ່ວງນີ້ກໍຍັງມີນ້ຳໝອກ ເບິ່ງ ຄືຈັ່ງທະເລໝອກ ເຫັນເບິ່ງຢູ່ໄກໆພຸ້ນ ແບບມັນຢູ່ໂຄດໄກເລີຍທຸກຄົນ ງາມໆ. ຕໍ່ມາກໍຄືຈະຕ້ອງລົງໄປພັກຢູ່ໃນຖຽງຈັກໜ້ອຍໜຶ່ງທຸກຄົນ ທາງລຸ່ມຈະເປັນຖຽງເດີ. ມີຫຼາຍຄົນກໍຖາມຈອຍວ່າ ເປັນຫຍັງຄືບໍ່ຍັງໄປຖ່າຍຄລິບຢູ່ໃນສວນຢາງພາລາ ປີກາຍເຫັນຖ່າຍຕະຫຼອດ ກໍຄືປີນີ້ເຮົາບໍ່ຄ່ອຍໄດ້ມາທຸກຄົນ ຕົ້ນຢາງມັນກໍເລີ່ມຕົ້ນໃຫຍ່ແລ້ວ ເຮົາກໍເລີຍບໍ່ໄດ້ຄ່ອຍມາມົວອີ່ຫຍັງແລ້ວ ເຮົາກໍເລີຍບໍ່ໄດ້ມາ. ດົນໆເຮົາຈັ່ງຈະມາເທື່ອໜຶ່ງແບບນີ້ນະ. ອັນນີ້ເຮົາກໍຄືແບບນັ່ງພັກຜ່ອນຈັກໜ້ອຍໜຶ່ງຢູ່ໃນຖຽງເດີທຸກຄົນ. ພໍມາຮອດແລ້ວກໍຊິພາກັນນັ່ງພັກຜ່ອນ. ນີ້ກໍຈະແມ່ນນ້ອງຊາຍຫຼ້າ ແລ້ວກໍພີ່ອ້າຍກົກເດີ. ຈອຍຈະມີອ້າຍນ້ອງຮ່ວມກັນທັງໝົດຫ້າຄົນ ຈະມີນ້ອງສາວຄົນດຽວ ນ້ອງສາວທັດຂອງຈອຍເດີ. ຈອຍເປັນລູກຜູ້ທີສາມ ມີອ້າຍສອງຄົນ ມີນ້ອງສອງຄົນ ນ້ອງສາວຜູ້ໜຶ່ງ ນ້ອງຊາຍຜູ້ໜຶ່ງ ກໍລວມໆທັງໝົດມີຫ້າຄົນດ້ວຍກັນ. ແລ້ວຕໍ່ມາພັກຜ່ອນດີເມື່ອຍແລ້ວ ຈະພານ້ອງກັບອ້າຍໄປຫາຂຸດຂີງເດີທຸກຄົນ. ຂີງທີ່ເຮົາປູກເອົາໄວ້ກໍຄື ຕອນແລກຈອຍແບບຄິດວ່າມັນຈະບໍ່ຕຶບນະທຸກຄົນ ຈະບໍ່ມີຜູ້ໃດເອົາພ້າເອົາມີດອີ່ຫຍັງມາເລີຍ ມີແຕ່ເອົາອັນສຽມ ແລ້ວກໍເອົາເຫຼັກໂສກມາຂຸດວ່າຊັ້ນ ວ່າຄິດວ່າມັນຈະງ່າຍ. ພໍມາຮອດແລ້ວ ໂອ້ຍ ມັນຄືວ່າຕຶບແຮງ ເພາະວ່າບໍ່ໄດ້ມາດົນແລ້ວເດ້ ມັນຄືຕຶບແຮງເລີຍ. ເບິ່ງກົກຂີງແທບຊິບໍ່ເຫັນ ແຕ່ກໍບໍ່ເຫັນຫັ້ນແຫຼະ ເຮົາມັນໄດ້ເອົາມືອັນກວາດເບິ່ງເອົາທຸກຄົນ ມືກວາດໆ ແລ້ວດຶງຫຍ້າອອກ ແລ້ວມັນເຫັນມີຕົ້ນຂີງ ແລ້ວກໍເລີຍພາກັນຂຸດເອົາ. ຂີງນີ້ຈະເປັນຂີງແບບແທ້ເລີຍທຸກຄົນ ຈະເປັນຂີງໜ້ອຍ ຂີງແບບດີແທ້ໆເລີຍ ກິນແບບວ່າເຜັດແຮງເລີຍ ບໍ່ຄືຂີງທີ່ເຂົາຂາຍໃນຕະຫຼາດເດີ. ສ່ວນຫຼາຍຂີງເຂົາຂາຍຕະຫຼາດ ສ່ວນຫຼາຍອັນຫົວໃຫຍ່ໆຫັ້ນຈະເປັນ ຢູ່ບ້ານຈອຍຈະເອີ້ນວ່າຂີງຫວານເດີ ມັນຈະບໍ່ຫອມປານໃດ ອັນນັ້ນຈະເອີ້ນວ່າຂີງຫວານ. ແຕ່ອັນຊະນິດທີ່ເຂົາຂາຍໃນຕະຫຼາດ ອັນຫົວໜ້ອຍແລ້ວແພງຫັ້ນ ນັ້ນຈະເປັນຂີງແທ້ຂີງດີ ກໍຄືແບບທີ່ຈອຍມາຂຸດນີ້ແຫຼະ ຈະເປັນຂີງແທ້ເລີຍທຸກຄົນ ຂີງແທ້ຂີງດີ. ສ່ວນຂີງອັນຫົວໃຫຍ່ໆທີ່ເຂົາຂາຍໃນຕະຫຼາດຫັ້ນ ຢູ່ບ້ານເຮົາຈະເອີ້ນນັ້ນຂີງຫວານ ເຂົາຈະບໍ່ປູກເດີຂີງແບບນັ້ນ ເພາະວ່າຄົນທີ່ນີ້ເຂົາບໍ່ມັກກິນຂີງແບບນັ້ນ ມັນບໍ່ແຊບທຸກຄົນ ມັນຂິວ ມັນຂິວແລ້ວແບບບໍ່ອາຍຮອດຂີງນະ ມັນອາຍແຕ່ຫວານ. ຢູ່ບ້ານເຮົາສ່ວນຫຼາຍຈະບໍ່ປູກຂີງຈັ່ງຊັ້ນ ຈະປູກແຕ່ຂີງດີ ຂີງຊະນິດໜ້ອຍນີ້ແຫຼະ. ຂີງຊະນິດນີ້ ແຕ່ວ່າໄປຫຼັງໆມານີ້ເລີ່ມຫາກິນຍາກແລ້ວເດີຂີງ ເພາະວ່າມັນເລີ່ມປູກຍາກ. ບໍ່ຄືສະໄໝກ່ອນ ສະໄໝກ່ອນດິນມັນງາມນະ ປູກຈັ່ງໃດກໍໄດ້ ປູກແນວໃດກໍໄດ້ກິນ ມັນປາກແກ. ພໍຫຼັງໆມານີ້ແມ່ນຕົ້ນໄມ້ອີ່ຫຍັງເຂົາກໍສ່ວນຫຼາຍມັນຈະຕັດ ແລ້ວກໍປູກເຂົ້າໃສ່ທົດແທນນູ້ນນີ້ນັ້ນ ເພາະວ່າຕ້ອງຫາຢູ່ຫາກິນ ແຕ່ບໍ່ປູກເຂົາກໍບໍ່ໄດ້ກິນ. ເພາະສະນັ້ນກໍເລີຍເຮັດໃຫ້ແບບເວລາປູກຂີງ ຂີງກໍຈະບໍ່ຫົວໃຫຍ່ປານໃດ ແລ້ວບໍ່ຄ່ອຍງາມຄືສະໄໝກ່ອນແລ້ວ. ດິນມັນເລີ່ມຈືດຈາງ ເພາະວ່າຄົນເຮັດກິນຕັ້ງແຕ່ສະໄໝກ່ອນ ລຸ້ນພໍ່ເຖົ້າແມ່ເຖົ້າ ຕໍ່ມາກໍແມ່ນລູກຫຼານເຮັດຕໍ່ມາ ມັນກໍເລີຍແບບເຮັດໃຫ້ຂີງມັນໝົດ ຄືວ່າແຫຼະທຸກຄົນ. ບໍ່ແມ່ນຂີງມັນໝົດ ຄືເຮັດໃຫ້ຕົ້ນໄມ້ມັນໝົດໄປ. ເວລາເຂົາຕັດໄປ ບໍ່ແມ່ນວ່າຕັດຖິ້ມຊື່ໆເດ້ ເຂົາກໍມີອີ່ຫຍັງປູກທົດແທນເປັນເລື່ອງປົກກະຕິຫັ້ນແຫຼະ. ເພາະວ່າຊີວິດຄົນບ້ານນອກກໍຊິແບບນີ້ແຫຼະ ບໍ່ເຮັດບໍ່ໄດ້ກິນ ບໍ່ເຮັດ ບໍ່ຫາບໍ່ໄດ້ກິນ. ຄົນທີ່ຢູ່ແບບບາງຄົນກໍຊິບອກວ່າ ເປັນຫຍັງພວກເຈົ້າຄືໄປຕັດຕົ້ນໄມ້ຖິ້ມຈັ່ງຊັ້ນຈັ່ງຊີ້ ທີ່ຈິງແລ້ວມັນບໍ່ແມ່ນເດີທຸກຄົນ ກໍຕັດຖິ້ມຫັ້ນແຫຼະ. ແຕ່ວ່າຈະວ່າໄປກໍຕັດຖິ້ມຢູ່ ແຕ່ວ່າເຮົາກໍປູກຕົ້ນອີ່ຫຍັງທົດແທນ ກໍຄືຢ່າງວ່າແຫຼະ ຄົນທີ່ເຂົາບໍ່ມີນາ ເຂົາກໍຕ້ອງປູກເຂົ້າບົນພູເຂົາ. ຄົນທີ່ເຂົາມີນາ ເຂົາກໍຈະບໍ່ຕ້ອງໄປປູກເຂົ້າບົນພູເຂົາ ຈະປູກອັນເຂົ້າໃນທົ່ງໄຮ່ທົ່ງນາ. ບາງຄົນມັນກໍບໍ່ມີນາເດ້ ເພາະວ່າປະເທດລາວມັນຈະ ເປັນປະເທດດຽວໃນອາຊຽນທີ່ບໍ່ມີຊາຍແດນຕິດທະເລ ແລ້ວກໍຄືປະເທດລາວມັນຈະເປັນມີແຕ່ພູມີແຕ່ຜານູ່ນີ້ນັ້ນນະ ສ່ວນຫຼາຍຈະໃຫ້ເຂົາຫ້າມບໍ່ໃຫ້ເຂົາຕັດຕົ້ນໄມ້ປູກເຂົ້ານີ້ບໍ່ຄ່ອຍມີດອກທຸກຄົນ ເພາະວ່າບາງຄົນກໍບອກວ່າເປັນຫຍັງຄືບໍ່ເຮັດນາຄັນໄດ ກໍຄືແນວວ່າແຫຼະ ຄັນດິນມັນເກັບນ້ຳໄດ້ ເຂົາກໍເຮັດນາຄັນໄດ ແຕ່ວ່າດິນມັນເກັບນ້ຳບໍ່ໄດ້ ເພາະສະນັ້ນເຂົາກໍເລີຍເຮັດໄຮ່ເອົາປູກເຂົ້າໂດຍທີ່ບໍ່ຕ້ອງຫົດນ້ຳ ຖ້າແຕ່ຝົນຕົກມາ ຄັນຝົນຕົກມາກໍໄດ້ກິນເຂົ້າ ຝົນບໍ່ຕົກເຂົ້າກໍບໍ່ອອກ ກໍບໍ່ໄດ້ກິນເຂົ້າ. ສ່ວນຫຼາຍຄົນແບບວ່າບໍ່ມີນາ ເຂົາຕ້ອງເຮັດໄຮ່ຢູ່ແລ້ວ ເປັນເລື່ອງປົກກະຕິ ບໍ່ເຮັດກໍບໍ່ໄດ້ກິນ ຄືວ່າແຫຼະ. ຢູ່ບ້ານເຮົາບໍ່ມີຕະຫຼາດ ບໍ່ມີໂຮງແຮມ ບໍ່ມີບ່ອນຫາເງິນ ຢາກກິນຫຍັງກໍຕ້ອງປູກເອົາ ອີ່ຫຍັງທີ່ມັນມີຢູ່ໃນປ່າແລ້ວຂີ້ຄ້ານປູກກໍໄປຫາກິນຕາມປ່າ ແບບນີ້ທຸກຄົນ. ຫຼັງຈາກເຮົາຂຸດແລ້ວ ແລ້ວຕໍ່ມາກໍຄືພາກັນເກັບເລີຍທຸກຄົນ ເກັບເອົາໃສ່ກະຕ່ານຳ ແລ້ວກໍໃສ່ຖົງນຳ ກໍຄືຈະໃຫ້ອ້າຍຈອຍເປັນຄົນເກັບ ເພາະວ່າຈອຍກັບນ້ອງຊາຍມັນພາກັນຂຸດຕໍ່ມັນຍັງບໍ່ໝົດ ແຕ່ໃຫ້ອ້າຍເປັນຄົນເກັບໄປກ່ອນເລີຍ. ຂີງກໍແບບນີ້ແຫຼະທຸກຄົນ ຫົວກໍງາມຢູ່ເດີ. ພັກສຽງດົນໄປທຸກຄົນ ຫຼັງໆມານີ້ເປັນຫຍັງບໍ່ຮູ້ແຫຼະ ພັກສຽງບໍ່ຄ່ອຍໄດ້ນະ ແບບວ່າຊິເວົ້າຈັ່ງໃດດີ ມັນບໍ່ຮູ້ວ່າຄົນເບິ່ງມັນຊິໜ້າເບື່ອບໍ່ ຫຼືວ່າຈັ່ງໃດ ວ່າເຮົາເວົ້າກໍບໍ່ເກັ່ງແດ່ ຫຼັງໆມານີ້ຄືຕອນແລກເຮົາຖ່າຍຄລິບມານີ້ ເຮົາພາກສຽງໂຄດເກັ່ງ ເວົ້າອີ່ຫຍັງບັນຍາຍເກັ່ງໆ ພໍຫຼັງໆມານີ້ເລີ່ມເປັນຄົນຢາກຢູ່ແບບງຽບໆ ຈັ່ງໃດບໍ່ຮູ້ແຫຼະ ພາກສຽງກໍບໍ່ຄ່ອຍຖືກຕາມຄລິບບາງເທື່ອ ແລ້ວກໍບໍ່ຮູ້ວ່າຊິເວົ້າອີ່ຫຍັງ ເວົ້າຫຼາຍເກີນໄປກໍຄືວ່າຊິໜ້າເບື່ອ ກໍເລີຍແບບບໍ່ຮູ້ແນວຊິເວົ້າອີ່ຫຍັງເລີຍ. ແລະຕອນນີ້ໄປທຸກຄົນ ເກັບໄປເກັບມາກໍຄືແລ້ວ ແລ້ວໄດ້ເຕັມຖົງໜຶ່ງ ແລ້ວກໍຍັງໜຶ່ງ ຍັງອັນທີ່ວ່າກໍຄືເປັນກະຕ່ານີ້ແຫຼະ ເຮົາກໍຄືແລ້ວ ແລ້ວຕໍ່ມາກໍຊິໄດ້ກຽມພາກັນກັບເດ້ບັດນີ້ນະ ເພາະວ່າເຮົາເກັບໝົດແລ້ວ ກັບສ່ວນອັນອ້າຍ ອັນນ້ອງຊາຍກໍຄືຈະເປັນເປ້ຖົງ ສ່ວນຈອຍເອງກໍເປ້ກະຕ່າ ສ່ວນອ້າຍກົກຂອງເຮົາ ລາວວ່າລາວບໍ່ເປ້ອີ່ຫຍັງ ລາວຊິຈັບເຫຼັກໂສກ ແລ້ວກໍອັນນູ່ນນີ້ນັ້ນ ແບບທີ່ເຮົາເອົາມາທຸກຄົນ ຈະເປັນເຫຼັກໂສກ ແລ້ວກໍສຽມ ສິ່ງທີ່ອຸປະກອນທີ່ເຮົາມາຂຸດເດ້. ອັນນີ້ເຮົາກໍຄືຈະໄດ້ກັບແລ້ວ ສຳລັບຄລິບໂຕນີ້ເຮົາກໍຄືຈະໄດ້ຈົບແຄ່ນີ້ເດ້ທຸກຄົນ ເຮົາກໍຄືຈະກັບແລ້ວ ກັບຖຽງນາ ເພາະວ່າໄດ້ໝົດແລ້ວ. ແລ້ວພົບກັນໃໝ່ຄລິບໜ້າເດີ. ສຳລັບຜູ້ໃດມັກເບິ່ງຄລິບແບບນີ້ກໍຢ່າລືມກົດໄລກົດແຊໃຫ້ເຮົາເດີ ເພື່ອເບິ່ງຄລິບຕໍ່ໄປ. ສຳລັບຄລິບນີ້ຂໍຈົບສ່ຳນີ້ ວ່າລະກໍບາຍບາຍ.